ສະບາຍດີ, ມື້ນີ້ອາຈານຈະມາຕໍ່ເນາະ, ຈະມາແກ້ຕໍ່ຂອງບົດສອບເສັງນັກຮຽນເກັ່ງຊັ້ນ ມ.4 2019-2020 ທີ່ນະຄອນຫຼວງວຽງຈັນເນາະ. ອາຈານກໍໄດ້ແກ້ຂໍ້ທີ 1 ຈົນມາຮອດຂໍ້ທີ 6 ແລ້ວມື້ນີ້ອາຈານຈະມາຊ້ຳທ້າຍເນາະ ຄືຂໍ້ທີ 7. ສະນັ້ນເຮົາໄປເບິ່ງຄຳຖາມ ແລະ ວິທີແກ້ນຳກັນເລີຍວ່າເຮົາຈະແກ້ແບບໃດເນາະ. ຄຳຖາມຄືຂໍ້ທີ 7 ເນາະ, ໃຫ້ຮູບສາມແຈ ABC ທີ່ມີຂ້າງ BC ເທົ່າກັບ 8 ຊັງຕີ, ລວງສູງ AH ເທົ່າກັບ 4 ຊັງຕີ ແລະ ລວງສູງ BM ເທົ່າກັບ 6.4 ຊັງຕີ ແລະ ໃຫ້ຄິດໄລ່ຄື AB ກຳລັງສອງບວກໃຫ້ BC ກຳລັງສອງ. ສະນັ້ນ ກ່ອນເຮົາຈະໄປແກ້ ເຮົາຕ້ອງມາແຕ້ມກ່ອນ, ແຕ້ມ ອາຈານຈະແຕ້ມດ້ວຍຮູບແລ້ວເນາະ, ຄືລວງສູງ AH ເທົ່າກັບ 4 ຊັງຕີ ແລະ BM ເທົ່າກັບ 6.4 ຊັງຕີເນາະ, ສ່ວນ BC ແມ່ນຢູ່ 8 ຊັງຕີ. ສະນັ້ນ ວິທີຫຼັກໆ ຫຼືວ່າບົດເລກ ໃຈຄວາມຂອງບົດເລກນີ້ ຄືເຮົາຕ້ອງໄດ້ໄປອ່ານໃຫ້ເຂົ້າໃຈກ່ອນວ່າ ບາດກ້າວທຳອິດເຮົາຈະແກ້ນັ້ນ ເຮົາຄວນໃຊ້ສູດຕົວໃດມາຄິດໄລ່. ບາດກ້າວທີ່ຈະແກ້ຄືເຮົາມາເບິ່ງວ່າ ຮູບສາມແຈໜຶ່ງນີ້ມີສອງລວງສູງ ຕ້ອງກ່ຽວພັນກັບເນື້ອທີ່ແນ່ນອນ. ສະນັ້ນ ຖ້າມີສອງລວງສູງ ຕ້ອງກ່ຽວພັນກັບເນື້ອທີ່ສອງ. ແຕ່ຮູບສາມແຈໜຶ່ງ ເຖິງວ່າຈະມີລວງສູງສີ່ຫ້າລວງສູງ ແຕ່ເນື້ອທີ່ກໍເທົ່າກັບຄືເກົ່າ, ເນື້ອທີ່ຂອງມັນເທົ່າຄືເກົ່າເນາະ. ສະນັ້ນອາຈານຈະແກ້ເລີຍເນາະ, ຄືອາຈານຈະນຳໃຊ້ສູດຄິດໄລ່ເນື້ອທີ່ຂອງຮູບສາມແຈ. ອາຈານຈະເອົາສູດເນື້ອທີ່ຂອງຮູບສາມແຈ ABC ເທົ່າກັບ ໜຶ່ງສ່ວນສອງຂອງ BC ຄູນໃຫ້ AH. ສຳລັບສູດຕົວນີ້ແມ່ນອາຈານເອົາລວງສູງເປັນ AH ແລະ ອັນທີສອງຄື ABC ເທົ່າກັບໜຶ່ງສ່ວນສອງຂອງ AC ຄູນໃຫ້ BM. ຕົວນີ້ແມ່ນລວງສູງແມ່ນ BM. ໂອເຄ ເວລານີ້ຈື່ວ່າຈະມີສອງເນື້ອທີ່ ແຕ່ສອງເນື້ອທີ່ດັ່ງກ່າວມັນຍ່ອມເທົ່າກັນ ເພາະວ່າມັນແມ່ນຮູບສາມແຈດຽວກັນເນາະ, ບໍ່ແມ່ນສອງຮູບ ແມ່ນຮູບດຽວ. ດັ່ງນັ້ນເນື້ອທີ່ມັນກໍຕ້ອງເທົ່າຄືເກົ່າ. ເຖິງວ່າຈະມີສີ່ຫ້າລວງສູງ ເຮົາໄປຄິດໄລ່ສີ່ຫ້າເນື້ອທີ່ ແຕ່ເນື້ອທີ່ກໍເທົ່າກັນເບິດເລີຍ. ດັ່ງນັ້ນເຮົາຈະໄດ້ຄື ເນື້ອທີ່ຂອງຮູບສາມແຈ ABC ທີ່ມີລວງສູງເປັນ AH ແລະ ອັນທີສອງຄືລວງສູງເປັນ BM. ສະນັ້ນອາຈານບອກເລີຍວ່າ ຮູບສາມແຈໜຶ່ງນີ້ ເຖິງວ່າຈະມີສອງລວງສູງ ແຕ່ເນື້ອທີ່ມັນຕ້ອງເທົ່າກັນ. ສະນັ້ນເນື້ອທີ່ມັນຕ້ອງເທົ່າກັນຢູ່ດີແລ້ວ ເຮົາກໍເອົາເນື້ອທີ່ໄປເທົ່າກັນ ຫຼືວ່າເອົາສອງເນື້ອທີ່ເທົ່າກັນນະ ເຮົາຈະໄດ້ຢູ່ ເອົາ S ABC ເທົ່າກັບ S ຂອງ ABC. ອັນນີ້ເຮົາໄດ້ໜຶ່ງສ່ວນສອງຂອງ BC ຄູນໃຫ້ AH ເທົ່າກັບໜຶ່ງສ່ວນສອງຂອງ AC ຄູນໃຫ້ BM. ໂອເຄ ມາຮອດຂັ້ນຕອນນີ້ ອາຈານກໍຕັດໜຶ່ງສ່ວນສອງກັບໜຶ່ງສ່ວນສອງອອກເນາະ. ເວລານີ້ເຮົາກໍເອົາຄ່າຂອງມັນໄປແທນໃສ່ ຄື BC ເທົ່າກັບ 8 ເຮົາກໍໄດ້ຢູ່ 8 ຄູນໃຫ້ AH ເທົ່າກັບ 4 ເນາະ ເທົ່າກັບ 4 ເທົ່າກັບ ເວລານີ້ AC ເຮົາຍັງບໍ່ຮູ້ເທື່ອ AC ຄູນໃຫ້ BM BM ຄື 6.4 ເນາະ 6.4. 4. ເວລານີ້ເຮົາກໍຖອນເອົາ AC ເທົ່າກັບ ເອົາ 8 ຄູນ 4 ອອກຢູ່ 32 ສ່ວນໃຫ້ 6.4 ເນາະ. ເວລານີ້ເຮົາກໍຫານກັນອອກມາ ຫານກັນອອກມາຢູ່ ອອກເປັນ 5 ເນາະ ອອກເປັນຢູ່ 5 ຊັງຕີ ສະແດງວ່າເຮົາໄດ້ຢູ່ AC ເທົ່າກັບ 5 ຊັງຕີ. ໂອເຄ ເວລານີ້ຄືບົດເລກເຮົາຊອກຫາໄດ້ AC ລະ ລະເຮົາຈະໄປຊອກຫາ AB ໄດ້ແນວໃດ? ເຮົາອີງຕາມຮູບສາມໄຈສາກເນາະ. ອີງຕາມຮູບສາມໄຈສາກ AHB ເຮົາກໍຈະໄດ້ຄື ເຮົາກໍຈະໄດ້ ຖ້າມຸມສາກເບື້ອງນີ້ກໍແມ່ນສາກເຊັ່ນດຽວກັນເນາະ ເຮົາກໍຈະໄດ້ຢູ່ AB ກຳລັງສອງເທົ່າກັບ AH ກຳລັງສອງບວກໃຫ້ HB ກຳລັງສອງ. ໂອເຄ ມາຮອດນີ້ເຮົາມາຊອກ AB ກຳລັງສອງ ເຮົາກໍຈະນຳໃຊ້ຮູບສາມໄຈສາກ ຄືຫຼັກເກນປີທາກໍເນາະ ເຮົາຈະໄດ້ນຳໃຊ້ສູດຫຼັກເກນປີທາກໍ ແຕ່ບັນຫາຕອນນີ້ຄື AB ເຮົາຍັງຊອກບໍ່ໄດ້ເທື່ອ. ສະນັ້ນອາຈານຈຶ່ງວາງອັນນີ້ເປັນສົມຜົນທີ 1 ເຮົາໄປແກ້ຊອກ ຫຼືວ່າໄປຊອກຫາ BH. ດັ່ງນັ້ນອາຈານຈະອີງຕາມສູດ ອີງຕາມຮູບສາມໄຈສາກເຊັ່ນດຽວ ຮູບສາມໄຈສາກ ຮູບສາມໄຈສາກ ອາຈານຈະເອົາຮູບສາມໄຈສາກຄື AHC ເນາະ AHC. ເວລານີ້ອາຈານຕ້ອງການຊອກພຽງ CH ຖ້າເຮົາໄດ້ CH ເຮົາກໍສາມາດຊອກຫາໄດ້ BH ເຊັ່ນດຽວກັນເນາະ. ສະນັ້ນອາຈານຈຶ່ງເອົາຮູບສາມໄຈ AHC ນີ້ ເວລານີ້ເຮົາກໍໄດ້ຄື AC ກຳລັງສອງເທົ່າກັບ AH ກຳລັງສອງບວກໃຫ້ HC ກຳລັງສອງ. ເວລານີ້ອາຈານແກ້ອອກລະ ຄື AC ເທົ່າກັບ 5 ເຮົາກໍເອົາ 5 ມາແທນໃສ່ ເທົ່າກັບ AH AH ເທົ່າກັບ 4 ເນາະ ເທົ່າກັບ 4 ເຮົາກໍ 4 ມາແທນໃສ່ ກຳລັງສອງເທົ່າກັບ ໄປບວກເນາະ ບວກໃຫ້ HC ກຳລັງສອງ. ເວລານີ້ເຮົາໄດ້ຢູ່ HC ກຳລັງສອງເທົ່າ 25 25 ລົບໃຫ້ 16 ສະແດງວ່າເຮົາໄດ້ຢູ່ 9. ເວລານີ້ເຮົາໄດ້ຢູ່ HC ກຳລັງສອງເທົ່າກັບ 9 ເທົ່າກັບ HC ເທົ່າກັບ 3 ທັງທີ ເວລານີ້ເຮົາຈະເອົາຮາກເຂົ້າເນາະ ຖ້າແມ່ນກຳລັງສອງເອົາຮາກຂັ້ນສອງເຂົ້າ 9 ຈະໄດ້ຢູ່ 3 ສະແດງວ່າເຮົາໄດ້ຢູ່ HC ເທົ່າກັບ 3 ລະ. ເວລານີ້ເຮົາກໍມາຊອກຕໍ່ເນາະ ຄືຖ້າເຮົາຢາກໄດ້ HB ເນາະ ເຮົາກໍເອົາ BC ມາລົບໃຫ້ສ່ວນຂອງ HC ນີ້ ເຮົາກໍຈະໄດ້ຢູ່ H ຂອງ B ເນາະ. ສະນັ້ນອາຈານຈະເອົາຄື BH ເທົ່າກັບ BC ລົບໃຫ້ HC. ເວລານີ້ເຮົາກໍໄດ້ຄື BH ເທົ່າກັບ BC BC ຮູ້ແລ້ວວ່າເທົ່າກັບ 8 ເນາະ ເຮົາກໍເອົາ 8 ມາລົບໃຫ້ 3 ກັບ BH ເທົ່າກັບ 5 ຊັງຕີ. ເວລານີ້ສະແດງວ່າເຮົາໄດ້ BH ເທົ່າກັບ 5 ຊັງຕີລະ ເຮົາກໍເອົາໄປແທນໃສ່ສົມຜົນທີ 1 ທີ່ອາຈານວາງເນາະ ແທນໃສ່ 1 ແລ້ວເຮົາໄດ້ ອັນນີ້ຄື AB ກຳລັງສອງເທົ່າກັບ AH ເຮົາໄດ້ລະຄື AH ເທົ່າກັບສີ່ເນາະ ສີ່ກຳລັງສອງບວກໃຫ້ ເວລານີ້ເຮົາໄດ້ BH ຫຼືວ່າ HB ເທົ່າກັບຫ້າເນາະ ເຮົາກໍໄດ້ຢູ່ຫ້າກຳລັງສອງ ເວລານີ້ເຮົາໄດ້ AB ກຳລັງສອງເທົ່າ 16 ບວກ 25 AB ກຳລັງສອງເທົ່າກັບອອກຢູ່ 41 ເນາະ. ເວລານີ້ຄືໂຕທີ່ເຮົາຊອກຄື AB ກຳລັງສອງບວກໃຫ້ AC ກຳລັງສອງ ສະນັ້ນເຮົາກໍໄດ້ຄື ສຳລັບໂຕນີ້ເຮົາກໍຈະໄດ້ AB ເທົ່າກັບຮາກຂັ້ນສອງຂອງ 41 ເນາະ. ເວລານີ້ຈາກບ່ອນທີ່ເຮົາຕ້ອງການຄິດໄລ່ຄືຊອກ AB ກຳລັງສອງບວກໃຫ້ AC ກຳລັງສອງ ອັນນີ້ເທົ່າກັບ AB ເຮົາຮູ້ແລ້ວຄືຮາກຂັ້ນສອງຂອງ 41 ເນາະ ມາກຳລັງສອງບວກໃຫ້ AC AC ຄືຫ້າເນາະ ເທົ່າກັບຫ້າ ກຳລັງສອງກັບຫ້າເບິດ ຍັງເຫຼືອ 41 ບວກໃຫ້ 25 ເວລານີ້ເຮົາມາບວກກັນອອກຢູ່ 66 ເນາະ. ສະແດງວ່າອອກຢູ່ 66 ຊັງຕີ. ໂອເຄ ສຳລັບຂໍ້ທີເຈັດເນາະ ອາຈານແກ້ອອກມາຄື AB ກຳລັງສອງບວກໃຫ້ AC ກຳລັງສອງເທົ່າກັບ 66 ຊັງຕີ ແລະ ອາຈານຈະມາເນັ້ນຄືນວ່າບົດເລກບົດນີ້ມັນກ່ຽວພັນແນວໃດ. ບົດເລກບົດນີ້ມັນກ່ຽວພັນຄື ອາຈານຈະມາເນັ້ນຄືນ ຫຼືວ່າມາເນັ້ນຈຸດຫຼັກໆ ຄື ຖ້າມີລວງສູງສອງ ຢູ່ ລວງສູງມີສອງ ຢູ່ໃນຮູບສາມເຈອັນດຽວກັນ ເຮົາຈະນຳໃຊ້ສູດຄິດໄລ່ເນື້ອທີ່. ເນື້ອທີ່ຈື່ວ່າ ເຖິງວ່າລວງສູງມີສອງອັນ ແຕ່ເນື້ອທີ່ກະເທົ່າກັນ. ລວງສູງຄືກັບຈະມີ AH ເທົ່າກັບສີ່ ແລະ BM ເທົ່າກັບ 6.4 ເວລານີ້ ກໍລະນີເຮົາມາຄິດໄລ່ເນື້ອທີ່ ເນື້ອທີ່ຂອງຮູບສາມເຈມັນຈະເທົ່າຄືກັນເບິດເລີຍ ຈະບໍ່ເທົ່າແຕກຕ່າງກັນເນາະ ຍ້ອນວ່າຮູບສາມເຈຍັງແມ່ນຮູບເດີມ ຮູບເດີມ ຄ່າຂອງມັນກໍຕ້ອງເທົ່າເດີມຄືກັນເລີຍ. ເຖິງວ່າລວງສູງຈະມີສີ່ຫ້າລວງສູງກໍເຊັ່ນດຽວກັນ ຖ້າຢູ່ໃນຮູບສາມເຈດຽວກັນ ເນື້ອທີ່ຂອງມັນຕ້ອງເທົ່າກັນເບິດເລີຍ. ຈື່ວ່າເນື້ອທີ່ຂອງຮູບສາມເຈຈະເທົ່າກັນເບິດ ຖ້າລວງສູງດັ່ງກ່າວຢູ່ໃນຮູບສາມເຈນັ້ນ ຫຼືວ່າຢູ່ໃນຮູບສາມເຈດຽວກັນ ມັນຕ້ອງເທົ່າກັນເບິດ. ດັ່ງນັ້ນອາຈານຈຶ່ງເອົາເນື້ອທີ່ຂອງມັນມາເທົ່າກັນ. ແຕ່ຖ້າຄົນລະຮູບ ລະແຕ່ລະຄັ້ງ ຫຼືວ່າຄົນລະຮູບນະ ແຕ່ມີລວງສູງຄົນລະຮູບ ສະແດງວ່າເນື້ອທີ່ມັນບໍ່ເທົ່າກັນເດັດຂາດ. ແຕ່ຖ້າຢູ່ໃນຮູບສາມເຈດຽວກັນ ມີລວງສູງສອງ ເນື້ອທີ່ມັນກໍຕ້ອງເທົ່າຄືກັນ ເນື້ອທີ່ມັນຕ້ອງເທົ່າຄ່າດຽວກັນເທົ່ານັ້ນ. ຈື່ບົດເລກບົດນີ້ຕ້ອງຈື່ ຕ້ອງຕີໃຫ້ແຕກວ່າ ເຖິງວ່າຈະມີລວງສູງສອງອັນ ສອງລວງສູງ ແຕ່ເນື້ອທີ່ຂອງມັນຍັງເທົ່າຄືເກົ່າ ຍັງເທົ່າອັນດຽວກັນເລີຍ. ສະນັ້ນອາຈານຈຶ່ງເອົາເນື້ອທີ່ມາເທົ່າກັນ ລະເພື່ອຊອກຫາຄ່າຂອງ AC ໃຫ້ມັນໄດ້ສາກ່ອນ. ເວລາຊອກຫາຄ່າຂອງ AC ໄດ້ລະ ກະອີງຕາມຮູບສາມເຈຊາກທີ່ອາຈານຂຽນມາຕາມນີ້ແຫຼະເນາະ. ລະອາຈານຈະມາເນັ້ນຄືນບ່ອນວ່າ BH ນີ້ເນາະ. ຖ້າເຮົາຢາກ ກໍລະນີວ່າເຮົາຮູ້ BC ແລ້ວ ເຮົາຢາກຮູ້ໂຊນໃດໂຊນໜຶ່ງຢູ່ບ່ອນນີ້ເນາະ ຫຼືວ່າຫວ່າງໃດຫວ່າງໜຶ່ງນີ້ ຖ້າເຮົາຢາກຊອກຫາຫວ່າງນີ້ ເຮົາກໍເອົາ BC ມາລົບໃຫ້ BH ເຮົາກໍໄດ້ຢູ່ CH. ແຕ່ຖ້າເຮົາຢາກໄດ້ HB ເຮົາກໍເອົາ BC ມາລົບໃຫ້ CH ເຮົາກໍຈະໄດ້ຢູ່ BH ຄືເກົ່າເນາະ. ສະນັ້ນອາຈານຫວັງວ່ານ້ອງໆນັກຮຽນຈະເຂົ້າໃຈ. ຖ້າມີບ່ອນໃດບໍ່ເຂົ້າໃຈກໍສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອ. ອາ ອາຈານຈະມາອະທິບາຍຄືນເນາະ. ສຳລັບຂໍ້ທີ 7 ອາຈານກໍແກະອອກຢູ່ 66 ຊັງຕີເນາະ.